ໃນຄັ້ງວັນທີ 21 ຕຸລາ 2025 ຜ່ານມານີ້ ໄດ້ມີຊາຍຄົນໜຶ່ງອັດວິດີໂອຖ່າຍທອດສົດລົງສື່ສັງຄົມອອນລາຍ ໂດຍມີເນື້ອຫາທ້າທາຍ, ນິນທາ, ໃສ່ຮ້າຍປ້າຍສີ, ໝິ່ນປະໝາດການນຳພັກລັດນານາປະການ. ພໍເຫັນເຫດການດັ່ງກ່າວ, ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ຈຶ່ງໄດ້ຈັດຕັ້ງກຳລັງວິຊາສະເພາະລົງກວດກາເກັບກຳຂໍ້ມູນ, ຈຶ່ງໄດ້ຮູ້ວ່າຜູ້ກໍ່ເຫດຊື່ທ້າວ ທອງສີ ອາຍຸ 47 ປີ ຢູ່ບ້ານໂພນທອງ ເມືອງແປກ ແຂວງຊຽງຂວາງ. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງໄດ້ນຳຕົວຜູ້ກ່ຽວມາດຳເນີນການສືບສວນສອບສວນ. ຜ່ານການສອບສວນຂອງເຈົ້າໜ້າທີ່, ຜູ້ກ່ຽວໄດ້ຮັບສາລະພາບວ່າ ໄດ້ອັດວິດີໂອຖ່າຍທອດສົດດູໝິ່ນປະໝາດການນຳພັກລັດແທ້, ໂດຍອ້າງຕົນເອງວ່າເປັນຜູ້ເກັ່ງກ້າ, ມີສິ່ງສັກສິດຄຸ້ມຄອງ, ບໍ່ຢ້ານກົວໃຜທັງໝົດ. ຈາກການສອບຖາມຜູ້ເປັນເມຍ ແລະ ຍາດພີ່ນ້ອງໃຫ້ຮູ້ວ່າ ຜູ້ກ່ຽວມີອາການຜິດປົກກະຕິ, ຫຼົງໄຫຼກັບໄສຍະສາດມາແຕ່ປີ 2021, ເວົ້າຄົນດຽວໝົດຄືນ, ບາງຄັ້ງກໍຖ່າຍທອດສົດໃສ່ຮ້າຍປ້າຍສີ, ທ້າທາຍການນຳພັກລັດຕ່າງໆນານາປະການ. ຍາດພີ່ນ້ອງຈຶ່ງໄດ້ນຳຕົວຜູ້ກ່ຽວໄປປິ່ນປົວຢູ່ໂຮງໝໍແຂວງຊຽງຂວາງ ແລະ ປິ່ນປົວທາງໄສຍະສາດຫຼາຍບ່ອນ, ເຫັນວ່າຍິ່ງຮ້າຍແຮງຂຶ້ນກວ່າເກົ່າ. ຈາກນັ້ນຈຶ່ງໄດ້ນຳໄປປິ່ນປົວຢູ່ໂຮງໝໍມະໂຫສົດ ນະຄອນຫຼວງວຽງຈັນ, ພະແນກສຸຂະພາບຈິດ. ແພດຈຶ່ງສາມາດຢັ້ງຢືນບົ່ງມະຕິພະຍາດຜູ້ກ່ຽວແມ່ນພະຍາດກ່ຽວກັບທາງຈິດ ໄບໂພລາ. ແພດໄດ້ດຳເນີນການປິ່ນປົວມາໄລຍະໜຶ່ງ, ເຮັດໃຫ້ອາການດີຂຶ້ນ ແລ້ວໄດ້ກັບມາປິ່ນປົວຕິດຕາມອາການຢູ່ຄອບຄົວ. ຕົກມາຮອດວັນທີ 19 ຕຸລາ 2025 ຜູ້ກ່ຽວໄດ້ເອົາໂທລະສັບຂອງຄົນອື່ນມາອັດວິດີໂອຖ່າຍທອດສົດ ທີ່ມີເນື້ອຫາແຕະຕ້ອງເຖິງແນວທາງນະໂຍບາຍຂອງການນຳພັກລັດ, ແລ້ວມີຄົນໄປແຊຕໍ່ ເຮັດໃຫ້ໂດ່ງດັງໃນສື່ສັງຄົມອອນລາຍ. ຜ່ານການເກັບກຳຂໍ້ມູນຂອງເຈົ້າໜ້າທີ່ຈາກຜູ້ເປັນເມຍ, ຍາດພີ່ນ້ອງ ແລະ ໃບຢັ້ງຢືນຂອງໂຮງໝໍມະໂຫສົດ ສະບັບເລກທີ 847 ເຫັນວ່າ ທ້າວ ທອງສີ ເປັນຄົນສະຕິສຳປະຊັນຍະບໍ່ຄົບຖ້ວນສົມບູນ, ເປັນໂລກຈິດປະສາດຫຼອນ, ບໍ່ສາມາດເປີດການສືບສວນສອບສວນ ແລະ ດຳເນີນຄະດີທາງອາຍາໄດ້. ດັ່ງນັ້ນຈຶ່ງໄດ້ສະເໜີມອບໃຫ້ຜູ້ເປັນເມຍ ແລະ ຍາດພີ່ນ້ອງນຳໄປປິ່ນປົວບຳບັດຢ່າງໃກ້ຊິດຕິດແທດ ຕາມເງື່ອນໄຂຕົວຈິງ, ເຮັດໃຫ້ຜູ້ກ່ຽວກາຍມາເປັນຄົນປົກກະຕິ ແລະ ຫຼີກລ່ຽງບໍ່ໃຫ້ເກີດເຫດການດັ່ງກ່າວຕື່ມອີກ. ໂດຍສຸມໃສ່ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃຫ້ຫຼຸດໜ້ອຍຖອຍລົງຈາກສັງຄົມໄປເທື່ອລະກ້າວ. ມາໃນວັນທີ 30 ມັງກອນ 2026 ນີ້, ຫ້ອງການກວດກາຄວບຄຸມຢາເສບຕິດ ກົມໃຫຍ່ຕຳຫຼວດ ສົມທົບກັບພະແນກກວດກາ ແລະ ຄວບຄຸມຢາເສບຕິດ ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ແລະ ກຳລັງປ້ອງກັນຊາດປ້ອງກັນຄວາມສະຫງົບເມືອງຄູນ ແຂວງຊຽງຂວາງ ນຳພາໂດຍທ່ານ ບົວລົດ ວໍລະຈິດ ຮອງຄະນະກຳມະການປົກຄອງເມືອງຄູນ, ມີທ່ານພັນໂທ ວົງເພັດ ວົງວິໄລ ຮອງກອງບັນຊາການປ້ອງກັນຄວາມສະຫງົບເມືອງຄູນ, ທ່ານພັນໂທ ຈັນທະລາ ກົງທະວົງ ຮອງຫົວໜ້າຫ້ອງການກວດກາຄວບຄຸມຢາເສບຕິດ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງທຳລາຍສວນຢາຝິ່ນທີ່ປະຊາຊົນລັກລອບປູກຢູ່ພູແຄ ເມືອງຄູນ ແຂວງຊຽງຂວາງ ຈຳນວນສີ່ຕອນ, ເນື້ອທີ່ປະມານ 4,000 ກວ່າຕາແມັດ. ພ້ອມທັງໄດ້ນຳຕົວຜູ້ທີ່ລັກລອບປູກຝິ່ນມາສຶກສາອົບຮົມກ່າວເຕືອນ ແລະ ດຳເນີນຄະດີຕໍ່ຜູ້ທີ່ບໍ່ເຂັດຫຼາບ, ພ້ອມທັງຊີ້ແຈງຜົນຮ້າຍ, ໄພອັນຕະລາຍຂອງຢາຝິ່ນ ໃຫ້ປະຊາຊົນທີ່ລັກລອບປູກໄດ້ຮັບຮູ້ ແລະ ເຂົ້າໃຈຢ່າງຈະແຈ້ງ. ເຊິ່ງຢາຝິ່ນເປັນສານກະຕຸ້ນທີ່ອອກລິດຮຸນແຮງຕໍ່ລະບົບປະສາດ, ເປັນສານຕັ້ງຕົ້ນໃນການຜະລິດຢາເສບຕິດປະເພດຢາບ້າ, ເຮໂຣອິນ ແລະ ເປັນສ່ວນປະສົມໃນການຜະລິດສານເສບຕິດປະເພດອື່ນໆ ທີ່ຜິດຕໍ່ກົດໝາຍ ແລະ ເກີນຫ້າມໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ເປັນບັນຫາຕົ້ນຕໍພາໃຫ້ເກີດປາກົດການຫຍໍ້ທໍ້ຕ່າງໆໃນສັງຄົມ, ເປັນຕົ້ນແມ່ນຂີ້ລັກງັດແງະ, ປຸ້ນຈີຊິງຊັບ, ລັກຊັບ, ຄາດຕະກຳ, ຂົ່ມຂືນກະທຳຊຳເລົາ. ບັນຫາດັ່ງກ່າວນີ້ໄດ້ສົ່ງຜົນສະທ້ອນໂດຍກົງຕໍ່ສະພາບຮ່າງກາຍ, ສ້າງຄວາມວຸ່ນວາຍ ແລະ ຖ່ວງດຶງການພັດທະນາເສດຖະກິດສັງຄົມຂອງປະເທດຊາດ.